ທ່ານຜູ້ຊົມທີ່ເຄົາລົບ, ພວກເຮົາທັງສອງຂໍນຳພາທ່ານຜູ້ຊົມເຂົ້າຮູ້ເຫັນປະເດັນຂ່າວ, ເຊິ່ງຈະໄດ້ນຳເອົາແຫຼ່ງຂໍ້ມູນຂ່າວສານເຫດການພົ້ນເດັ່ນ ບໍ່ວ່າທາງດ້ານການເມືອງ, ການທະຫານ, ເສດຖະກິດ, ວັດທະນະທຳ, ສັງຄົມ, ສາລະໜ້າຮູ້, ກິລາ ແລະ ການບັນເທີງ ທັງພາຍໃນ ແລະ ຕ່າງປະເທດ ເທິງໜ້າໜັງສືພິມກອງທັບປະຊາຊົນລາວ ສະບັບອອກອາກາດລາຍວັນ, ນຳສະເໜີຕໍ່ກັບບັນດາທ່ານໃນເວລາ 6 ໂມງ ຫາ 6 ໂມງ 30 ນາທີ ຂອງຕອນເຊົ້າທຸກໆວັນ. ເຈົ້າ ທ່ານຜູ້ຊົມ, ເຊິ່ງວ່າໃນມື້ນີ້ຢູ່ກັບເຮົາທັງສອງຄົນ ບຸນປອນ ພົມມະຈັກ ແລະ ກໍລັດສະໝີ ແນນສີ ເຈົ້າ ທີ່ຈະໄດ້ມານຳສະເໜີຂໍ້ມູນຂ່າວສານໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ທ່ານຜູ້ຊົມ, ຮູ້ເຫັນປະເດັນຂ່າວ ຖືໄດ້ວ່າເປັນອີກໜຶ່ງຊ່ອງທາງທີ່ຈະຊ່ວຍໃຫ້ຜູ້ທີ່ບໍ່ໄດ້ຮັບ, ບໍ່ໄດ້ສຳຜັດກັບໜັງສືພິມໂດຍກົງ ດ້ວຍສະພາບແວດລ້ອມທີ່ບໍ່ສະດວກ ຫຼືວ່າຢູ່ເຂດຫ່າງໄກສອກຫຼີກ ເຈົ້າ ແຕ່ບັນດາທ່ານຍັງສາມາດຮູ້ເຫັນປະເດັນຂ່າວທີ່ຖືກຕ້ອງ ແລະ ກໍທັນເວລາໃນເຫດການທີ່ເກີດຂຶ້ນໃນແຕ່ລະໄລຍະໄດ້. ເຊິ່ງວ່າມື້ນີ້ເຮົາທັງສອງກໍໄດ້ນຳເອົາໜັງສືພິມກອງທັບປະຊາຊົນລາວໃນສະບັບວັນທີ 8 ມິຖຸນາ 2023 ມານຳສະເໜີຕໍ່ກັບບັນດາທ່ານ. ເຈົ້າ. ແລະ ໃນຂ່າວທຳອິດນີ້ຈະພາບັນດາທ່ານໄປຕິດຕາມຮັບຊົມຂ່າວ ທ່ານພົນໂທ ຄຳລຽງ ອຸທະໄກສອນ ເຂົ້າຮ່ວມກອງປະຊຸມຜູ້ບັນຊາການທະຫານອາຊຽນຄັ້ງທີ 20. ກອງປະຊຸມຜູ້ບັນຊາການທະຫານບັນດາປະເທດອາຊຽນຄັ້ງທີ 20 ໄດ້ໄຂຂຶ້ນຕອນເຊົ້າວັນທີ 7 ມິຖຸນາ 2023 ນີ້ ຢູ່ທີ່ເກາະບາລີ ປະເທດອິນໂດເນເຊຍ ໂດຍການເປັນປະທານຂອງທ່ານພົນເອກ ຢູໂດ ມາໂກໂນ ຜູ້ບັນຊາການກອງທັບອິນໂດເນເຊຍ ໂດຍມີຜູ້ບັນຊາການທະຫານບັນດາປະເທດອາຊຽນເຂົ້າຮ່ວມ. ໃນນັ້ນກ່າວຄຳເຫັນທີ່ກອງປະຊຸມ, ທ່ານພົນເອກ ຢູໂດ ມາໂກໂນ ໄດ້ຊົມເຊີຍບັນດາຜູ້ບັນຊາການທະຫານບັນດາປະເທດອາຊຽນທີ່ເຂົ້າຮ່ວມ, ພ້ອມຢືນຢັນວ່າການຮ່ວມມືດ້ານການທະຫານຂອງບັນດາປະເທດອາຊຽນ ຂໍອະໄພ ຂອງບັນດາປະເທດສະມາຊິກອາຊຽນ ມີບົດບາດສຳຄັນໃນການປົກປັກຮັກສາ ແລະ ພັດທະນາພາກພື້ນອາຊຽນ ໃຫ້ເປັນພາກພື້ນແຫ່ງສັນຕິພາບ, ວັດທະນາຖາວອນ, ຮຽກຮ້ອງໃຫ້ບັນດາປະເທດສະມາຊິກອາຊຽນ ໃຫ້ປະກອບສ່ວນເຂົ້າໃນສັນຕິພາບ, ຄວາມຈະເລີນຮຸ່ງເຮືອງ ແລະ ຄວາມໝັ້ນຄົງຢູ່ໃນພາກພື້ນ, ສືບຕໍ່ສ້າງຄວາມໄວ້ເນື້ອເຊື່ອໃຈ, ຍຸດທະສາດຢູ່ພາກພື້ນ ໂດຍຜ່ານການເຈລະຈາ ແລະ ການຮ່ວມມືໃນໄລຍະຍາວກັບບັນດາຄູ່ຮ່ວມມືຂອງອາຊຽນ ໂດຍຜ່ານນະໂຍບາຍການຕ່າງປະເທດທີ່ສອດຄ່ອງກັນ. ກອງປະຊຸມນີ້ ຄະນະຜູ້ແທນກອງທັບປະຊາຊົນລາວ ນຳໂດຍທ່ານພົນໂທ ຄຳລຽງ ອຸທະໄກສອນ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ ພ້ອມດ້ວຍຄະນະ ແລະ ປະກອບຄຳເຫັນໃສ່ບາງເນື້ອໃນຂອງກອງປະຊຸມຢ່າງກົງໄປກົງມາ, ບົນພື້ນຖານເນື້ອໃນຈິດໃຈຂອງກອງປະຊຸມຢ່າງມີຄວາມໝາຍໜັກແໜ້ນ. ທ່ານຜູ້ຊົມ, ນັ້ນກໍເປັນຂ່າວການເຄື່ອນໄຫວຂອງທ່ານຮອງລັດຖະມົນຕີກະຊວງປ້ອງກັນປະເທດ ທີ່ໄດ້ເຄື່ອນໄຫວພົບປະກັບບັນດາປະເທດອາຊຽນ ກໍຄືເຂົ້າຮ່ວມກອງປະຊຸມຜູ້ບັນຊາການທະຫານອາຊຽນຄັ້ງທີ 20 ຢູ່ທີ່ອິນໂດເນເຊຍ. ເຈົ້າ, ທ່ານຜູ້ຊົມ, ຕໍ່ໄປເຮົາມາຕໍ່ກັນທີ່ກົມໃຫຍ່ເສນາທິການກອງທັບ ປິດຊຸດອົບຮົມຫັດແອບທະຫານໃໝ່. ວັນທີ 7 ມິຖຸນາ 2023 ນີ້, ສູນຝຶກອົບຮົມໂຮງງານ 209 ກົມສື່ສານ ກົມໃຫຍ່ເສນາທິການກອງທັບ ໄດ້ປິດຊຸດອົບຮົມຫັດແອບການເມືອງ, ການທະຫານ, ພະລາທິການ ແລະ ເຕັກນິກ ໃຫ້ທະຫານໃໝ່ ປະຈຳປີ 2023 ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ສົມພອນ ມິດຕະພອນ ກຳມະການຄະນະພັກກະຊວງ, ຮອງຫົວໜ້າກົມໃຫຍ່ເສນາທິການກອງທັບ. ການອົບຮົມຫັດແອບໄດ້ປະຕິບັດຕາມຫຼັກສູດການຮຽນການສອນຕາມແຜນການທີ່ວາງໄວ້, ເຊິ່ງຜົນໄດ້ຮັບຄື ພາກການເມືອງ 97.80 ສ່ວນຮ້ອຍ, ພາກການທະຫານ 91.38 ສ່ວນຮ້ອຍ, ພາກພະລາທິການ ເຕັກນິກ 91.57 ສ່ວນຮ້ອຍ. ຈາກນັ້ນໄດ້ຜ່ານຂໍ້ຕົກລົງຂອງກົມໃຫຍ່ເສນາທິການກອງທັບວ່າດ້ວຍການປະດັບຊັ້ນໃຫ້ນັກຮຽນທະຫານໃໝ່ ແລະ ມອບໃບຢັ້ງຢືນສຳເລັດການອົບຮົມຫັດແອບການເມືອງ, ການທະຫານ, ພະລາທິການເຕັກນິກໃຫ້ທະຫານໃໝ່. ທ່ານຜູ້ຊົມ ແລະ ຕໍ່ໄປຈະໃຫ້ບັນດາທ່ານໄດ້ໄປຕິດຕາມຮັບຊົມຂ່າວ ກອງພົນທີ 1 ແລະ ວິທະຍາຄານພະລາທິການກອງທັບ ຈັດກິດຈະກຳປູກຕົ້ນໄມ້ຮ່ວມກັນ ເນື່ອງໃນວັນປູກຕົ້ນໄມ້ແຫ່ງຊາດ. ເຈົ້າ. ເພື່ອເສີມຂະຫຍາຍມູນເຊື້ອສາມັກຄີ ແລະ ການພົວພັນຮ່ວມມືລະຫວ່າງສອງກົມກອງ ແລະ ເພື່ອຄືນຄວາມສວຍສົດງົດງາມ, ຄວາມອຸດົມສົມບູນຄືນສູ່ທຳມະຊາດ, ວັນທີ 1 ມິຖຸນາ 2023 ນີ້ ເນື່ອງໃນວັນປູກຕົ້ນໄມ້ແຫ່ງຊາດ ແລະ ວັນເດັກນ້ອຍສາກົນ, ກອງພົນທີ 1 ແລະ ວິທະຍາຄານພະລາທິການກອງທັບ ໄດ້ຈັດຂະບວນການປູກຕົ້ນໄມ້ຮ່ວມກັນຂຶ້ນຢູ່ທີ່ກອງພັນໃຫຍ່ 102. ການປູກຕົ້ນໄມ້ຂຶ້ນໃນຄັ້ງນີ້ ຈຸດປະສົງແມ່ນເພື່ອຄືນຄວາມຂຽວງາມ, ຄວາມຮົ່ມເຢັນ ແລະ ຄວາມອຸດົມສົມບູນຄືນສູ່ທຳມະຊາດ, ປູກທົດແທນຊັບພະຍາກອນປ່າໄມ້ທີ່ຖືກທຳລາຍໃຫ້ກັບຄືນສູ່ສະພາບເດີມ. ທັງນີ້ກໍເພື່ອຕ້ານກັບພາວະໂລກຮ້ອນ, ອຸທົກກະໄພ ແລະ ໄພທຳມະຊາດອື່ນໆ. ການປູກຕົ້ນໄມ້ໃຫ້ເປັນປ່າ, ເພີ່ມພື້ນທີ່ສີຂຽວ ຈະຊ່ວຍໃຫ້ສະພາບອາກາດມີຄວາມຮົ່ມເຢັນ ແລະ ອາກາດດີ, ພ້ອມນັ້ນຕ້ານກັບໄພທຳມະຊາດຕ່າງໆ. ເຈົ້າ, ທ່ານຜູ້ຊົມ, ເຮົາມາຕໍ່ກັນທີ່ກອງປະຊຸມແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳປີ 2023. ກອງປະຊຸມແກ້ໄຂບັນຫາລະເບີດບໍ່ທັນແຕກໄດ້ຈັດຂຶ້ນໃນວັນທີ 7 ມິຖຸນາ 2023 ທີ່ສູນການຮ່ວມມືສາກົນ ແລະ ຝຶກອົບຮົມ ໂດຍການເປັນປະທານຮ່ວມຂອງທ່ານ ປະເດີມພອນ ສົນທະນີ ຮອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ຮອງປະທານຄະນະກຳມະການຄຸ້ມຄອງແຫ່ງຊາດ ເພື່ອແກ້ໄຂບັນຫາລະເບີດທີ່ບໍ່ທັນແຕກ ທີ່ຕົກຄ້າງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ທ່ານນາງ ແຄັດເທີຣິນ ເຟືອງ ຮອງຜູ້ຕາງໜ້າອົງການສະຫະປະຊາຊາດເພື່ອການພັດທະນາ UNDP ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານ ປີເຕີ ເຮມອນ ເອກອັກຄະລັດຖະທູດສະຫະລັດອາເມລິກາ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ມີທູດຕານຸທູດ. ປັດຈຸບັນລັດຖະບານສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ມີການທົບທວນຄືນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ ສະບັບທີ 9 ກາງສະໄໝ. ໃນນັ້ນ, ວຽກງານການແກ້ໄຂບັນຫາລະເບີດບໍ່ທັນແຕກ ໄດ້ຖືເປັນບັນຫາສຳຄັນໃນການປະກອບສ່ວນຕໍ່ການພັດທະນາເສດຖະກິດສັງຄົມ ແລະ ການຫຼຸດຜ່ອນຄວາມທຸກຍາກຂອງປະຊາຊົນລາວບັນດາເຜົ່າໃນຂອບເຂດທົ່ວປະເທດ. ເຈົ້າ, ແລະ ນັ້ນກໍແມ່ນພາກລັດຖະບານເຮົາເຫັນໄດ້ຄວາມໝາຍຄວາມສຳຄັນທີ່ລະເບີດໄດ້ມີການຕົກຄ້າງໃນສະໄໝກ່ອນ ແລະ ເພື່ອເປັນການແກ້ໄຂເຮັດໃຫ້ພໍ່ແມ່ປະຊາຊົນລາວບັນດາເຜົ່າຂອງພວກເຮົາໄດ້ຢູ່ທາງທຳມາຫາກິນດ້ວຍຄວາມປອດໄພ. ເຈົ້າ, ທ່ານຜູ້ຊົມ ແລະ ຕໍ່ໄປຍັງຢູ່ກັບການປູກຕົ້ນໄມ້, ເຊິ່ງວ່າຈະໃຫ້ບັນດາທ່ານໄດ້ໄປຕິດຕາມຮັບຊົມຂ່າວໂຮງຮຽນທິດສະດີການເມືອງກອງທັບຈັດພິທີປູກຕົ້ນໄມ້. ວັນທີ 5 ມິຖຸນາ 2023 ໂຮງຮຽນທິດສະດີການເມືອງກອງທັບ ໄດ້ຈັດພິທີປູກຕົ້ນໄມ້ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ. ຈຸດປະສົງຂອງການປູກຕົ້ນໄມ້ໃນຄັ້ງນີ້ ແມ່ນເພື່ອແນໃສ່ຟື້ນຟູພື້ນທີ່ໃຫ້ກາຍເປັນປ່າອຸດົມສົມບູນ, ເປັນຮົ່ມເງົາ ແລະ ທັງເປັນແຫຼ່ງເຕົ້າໂຮມເຊື້ອພັນໄມ້ປະເພດປະດັບຕ່າງໆ ໃນໂຮງຮຽນທິດສະດີການເມືອງກອງທັບ ໃຫ້ມີຫຼາຍສີສັນ, ພ້ອມທັງເພີ່ມເນື້ອທີ່ສີຂຽວສະອາດ ແລະ ຫຼຸດຜ່ອນມົນລະພິດໃນອາກາດ. ຖືໄດ້ວ່າການປູກຕົ້ນໄມ້ດັ່ງທີ່ເຮົາໄດ້ເວົ້າໄປໃນຂ້າງເທິງແລ້ວ ເຈົ້າ ມີແຕ່ຜົນດີ ແລະ ກໍຈະເຮັດໃຫ້ຕ້ານກັບໄພທຳມະຊາດ ແລະ ສິ່ງທີ່ສຳຄັນ ເຮັດໃຫ້ບໍລິເວນທີ່ມີຕົ້ນໄມ້ປົກຄຸມຫຼາຍ ກໍຈະມີອາກາດທີ່ສົດຊື່ນ. ເຈົ້າ, ເຮົາມາຕໍ່ກັນທີ່ແຂວງເຊກອງ ຈັດສົ່ງອັດຖິທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມກັບຄືນປະເທດ. ມາໃນວັນທີ 6 ມິຖຸນາ 2023 ນີ້ ຢູ່ທີ່ສະໂມສອນກອງບັນຊາການທະຫານເມືອງລະມາມ ແຂວງເຊກອງ ໄດ້ຈັດພິທີມອບຮັບອັດຖິຂອງທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ເສຍສະຫຼະຊີວິດໃນໄລຍະຕໍ່ສູ້ກູ້ຊາດຢູ່ດິນແດນລາວກັບຄືນປະເທດ, ໂດຍເປັນກຽດເຂົ້າຮ່ວມຂອງສະຫາຍ ຄຳສອນ ກອນເຢີ ກຳມະການຄະນະປະຈຳພັກແຂວງ, ຮັກສາການເຈົ້າແຂວງ, ປະທານຄະນະປະຕິບັດງານພິເສດແຂວງເຊກອງ. ຝ່າຍສາທາລະນະລັດສັງຄົມນິຍົມຫວຽດນາມ ນຳໂດຍ ສະຫາຍ ອີ ງອກ ຮອງປະທານຄະນະກຳມະການປະຊາຊົນແຂວງ, ຫົວໜ້າຄະນະປະຕິບັດງານພິເສດແຂວງກອນຕຸມ ພ້ອມຄະນະ. ໂດຍປະຕິບັດຕາມນະໂຍບາຍ ແລະ ຄວາມເປັນທຳຂອງພັກລັດຖະບານລາວທີ່ມີຕໍ່ພັກ ແລະ ເພື່ອນມິດຍຸດທະສາດ ແລະ ຄວາມເອົາໃຈໃສ່ພິເສດຂອງຄະນະພັກ, ອຳນາດການປົກຄອງທ້ອງຖິ່ນ, ບວກກັບການຮ່ວມມືອຳນວຍຄວາມສະດວກຂອງປະຊາຊົນບັນດາເຜົ່າ, ແຂວງເຊກອງ, ຈຳປາສັກ ແລະ ອັດຕະປື ສາມາດຂຸດຄົ້ນອັດຖິໄດ້ທັງໝົດແປດອັດຖິ, ໃນນັ້ນຂຸດຄົ້ນໄດ້ຈາກແຂວງເຊກອງໜຶ່ງອັດຖິ, ຈຳປາສັກໜຶ່ງອັດຖິ ແລະ ອັດຕະປືຫົກອັດຖິ. ເຊິ່ງໃນພິທີໄດ້ວາງພວງມາລາ ແລະ ໄວ້ອາໄລເຖິງດວງວິນຍານຂອງພະນັກງານນັກຮົບ, ອາສາສະໝັກ ແລະ ຊ່ຽວຊານຫວຽດນາມ ພ້ອມທັງເຊັນບົດບັນທຶກສົ່ງອັດຖິ ແລະ ວຽກສືບຕໍ່ຂຸດຄົ້ນໃນຊຸມປີຕໍ່ໜ້າຢ່າງສົມກຽດ. ທ່ານຜູ້ຊົມ ແລະ ຕໍ່ໄປຈະໃຫ້ບັນດາທ່ານໄດ້ມາຕິດຕາມຮັບຊົມຂ່າວ ການເຕີບໃຫຍ່ເຂັ້ມແຂງຂອງກຳລັງປະກອບອາວຸດ ເປັນບາດລ້ຽວຕັດສິນໃນພາລະກິດຕໍ່ສູ້ປົດປ່ອຍຊາດ. ສະຫາຍພັນເອກ ໄອສຳລານ ຄຳມາວົງ ຫົວໜ້າການເມືອງໂຮງງານແຜນທີ່ກອງທັບ ກົມໃຫຍ່ເສນາທິການກອງທັບ ໄດ້ສະແດງຄວາມຮູ້ສຶກ ແລະ ທັດສະນະຂອງຕົນຕໍ່ວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 75 ປີ 20 ມັງກອນ 1949 ຫາ 20 ມັງກອນ 2024 ທີ່ຈະມາຮອດໃນອີກບໍ່ດົນນີ້ວ່າ ກອງທັບປະຊາຊົນລາວກຳເນີດເກີດຂຶ້ນໃນທ່າມກາງປະເທດຊາດຖືກພວກລາເມືອງຂຶ້ນຝຣັ່ງເຂົ້າມາຮຸກຮານ ແລະ ຄອບຄອງປະເທດລາວເຮົາ, ໂດຍພາຍໃຕ້ການນຳພາຂອງພັກ, ກອງທັບ ແລະ ປະຊາຊົນລາວບັນດາເຜົ່າ ໄດ້ລຸກຮືຂຶ້ນຕໍ່ສູ້ຕ້ານການຮຸກຮານຢ່າງເປັນຂະບວນການຟົດຟື້ນໃນຂອບເຂດທົ່ວປະເທດ. ໃນວັນທີ 20 ມັງກອນ ປີ 1949 ກອງທັບລາວອິດສະຫຼະໄດ້ຮັບການປະກາດສ້າງຕັ້ງຂຶ້ນ, ເຊິ່ງແມ່ນຕົ້ນກຳເນີດຂອງກອງທັບປະຊາຊົນລາວໃນປັດຈຸບັນ ຢູ່ເຂດລາວຮຸ່ງພຽງສາ ເມືອງຊຽງຄໍ້ ແຂວງຫົວພັນ, ໂດຍແມ່ນປະທານໄກສອນ ພົມວິຫານ ເປັນຜູ້ປະກາດສ້າງຕັ້ງ ແລະ ຊີ້ນຳບັນຊາໂດຍກົງ. ຖືໄດ້ວ່າການເຕີບໃຫຍ່ຂອງກອງທັບປະຊາຊົນລາວ ແມ່ນເລີ່ມມາຕັ້ງແຕ່ວັນທີ 20 ມັງກອນ ປີ 1949 ເຈົ້າ ເຊິ່ງໃນນັ້ນຫຼາຍສະຫາຍກໍໄດ້ເສຍສະຫຼະຕົນເອງເພື່ອພາລະກິດຕໍ່ສູ້ປົດປ່ອຍຊາດ, ຈຶ່ງເຮັດໃຫ້ມີປະເທດຊາດຈົນເທົ່າທຸກວັນນີ້. ເຈົ້າ, ທ່ານຜູ້ຊົມ, ເຮົາມາຕໍ່ກັນທີ່ຄະນະພັກຮາກຖານຫ້ອງການເມືອງກອງພົນທີ 1 ສຳເລັດກອງປະຊຸມໃຫຍ່ສະມາຊິກພັກ. ວັນທີ 6 ມິຖຸນາ 2023 ນີ້, ຄະນະພັກຮາກຖານຫ້ອງການເມືອງກອງພົນທີ 1 ໄດ້ເປີດກອງປະຊຸມໃຫຍ່ສະມາຊິກພັກຄັ້ງທີ 13 ຂຶ້ນ ແລະ ສຳເລັດລົງດ້ວຍໝາກຜົນອັນຈົບງາມ, ໂດຍການເຂົ້າຮ່ວມເປັນປະທານຂອງສະຫາຍ ພົນຈັດຕະວາ ວົງຈັນ ພັນຈັນທະມານ ເລຂາຄະນະພັກ ຫົວໜ້າການເມືອງກອງພົນທີ 1, ມີສະມາຊິກພັກສົມບູນສຳຮອງ ແລະ ແຂກຖືກເຊີນເຂົ້າຮ່ວມ. ກອງປະຊຸມໄດ້ຄົ້ນຄວ້າຢ່າງເລິກເຊິ່ງ ແລະ ຮັບຮອງເປັນເອກະສັນຕໍ່ບົດລາຍງານການເມືອງທັງສອງພາກ ທີ່ສະເໜີໂດຍສະຫາຍພັນເອກ ສອນໄຊ ຈັນຍາລາດ ຄະນະປະຈຳພັກກອງພົນ, ເລຂາຄະນະພັກຮາກຖານຫ້ອງການເມືອງ. ທ່ານຜູ້ຊົມ ແລະ ຕໍ່ໄປໃນຂ່າວໜັງສືພິມກອງທັບປະຊາຊົນລາວໃນໜ້າທີ 1 ນີ້ ຈະໃຫ້ບັນດາທ່ານໄດ້ໄປຕິດຕາມຮັບຊົມຂ່າວ ທະຫານແຂວງຜົ້ງສາລີສະຫຼຸບຖອດຖອນບົດຮຽນວຽກງານພັນນາທິການ ແລະ ການເງິນປະຈຳປີ 2022. ວັນທີ 30 ພຶດສະພາ 2023 ນີ້, ກອງບັນຊາການທະຫານແຂວງຜົ້ງສາລີໄດ້ຈັດກອງປະຊຸມສະຫຼຸບວຽກງານພັນນາທິການ ແລະ ວຽກງານການເງິນທົ່ວທະຫານແຂວງ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ຊຽງເພັງ ບົວລະວົງ ເລຂາຄະນະພັກ ຫົວໜ້າການເມືອງກອງບັນຊາການທະຫານແຂວງ. ການຈັດຕັ້ງປະຕິບັດວຽກງານພັນນາທິການປະຈຳປີ 2022 ຜ່ານມາ ໂດຍການນຳເອົາຂໍ້ກຳນົດ, ກົດລະບຽບ, ມະຕິຄຳສັ່ງຕ່າງໆ ມາຈັດຕັ້ງເຊື່ອມຊຶມໃຫ້ພະນັກງານນັກຮົບຮັບຮູ້ເຂົ້າໃຈ. ວຽກງານຮັບປະກັນທາງດ້ານພັນນາທິການໃຫ້ແກ່ການເຄື່ອນໄຫວອົບຮົມຫັດແອບ ແລະ ກຽມພ້ອມສູ້ຮົບ. ຖືໄດ້ວ່າໃນປີທີ່ຜ່ານມາ, ການສະຫຼຸບບົດຮຽນວຽກງານພັນນາທິການ ແລະ ການເງິນປະຈຳປີ 2022 ຂອງທະຫານແຂວງຜົ້ງສາລີນັ້ນ ກໍຖືໄດ້ວ່າມີຜົນງານທີ່ໂດດເດັ່ນ ແລະ ກໍມີໝາກຜົນ ແລະ ບາດກ້າວທີ່ສູງຂຶ້ນເລື້ອຍໆ. ເຈົ້າ, ທ່ານຜູ້ຊົມ, ເຮົາມາຕໍ່ກັນທີ່ໂຮງຮຽນເຫຼົ່າຮົບສື່ສານ 205 ຈັດຕັ້ງສອບເສັງຈົບຊັ້ນໃຫ້ນັກຮຽນລະບົບຊັ້ນກາງ ແລະ ລະບົບຊັ້ນຕົ້ນ ສົກຮຽນ 2022 ຫາ 2023. ວັນທີ 2 ມິຖຸນາ 2023 ນີ້, ໂຮງຮຽນເຫຼົ່າຮົບສື່ສານ 205 ໄດ້ຈັດຕັ້ງສອບເສັງຈົບຊັ້ນໃຫ້ນັກຮຽນສອບເສັງ ຂໍອະໄພ, ໃຫ້ນັກຮຽນສ້ອມແປງສື່ສານລະບົບຊັ້ນກາງຊຸດທີ 18 ລະບົບ 3 ປີ 2020 ຫາ 2023, ລະບົບຊັ້ນຕົ້ນນັກຮຽນໂທລະເລກຊຸດທີ 28 ແລະ ນັກຮຽນໂທລະຄົມ ແລະ ນັກຮຽນໄຟຟ້າຊຸດທີ 10 ລະບົບ 1 ປີ ສົກຮຽນ 2022 ຫາ 2023. ການສອບເສັງຄັ້ງນີ້ ນັກຮຽນສ້ອມແປງສື່ສານຊັ້ນກາງຊຸດທີ 18 ລະບົບ 3 ປີ ມີຈຳນວນ 40 ສະຫາຍ ຈະໄດ້ສອບເສັງຢູ່ສີ່ວິຊາຄື ວິຊາການເມືອງ, ວິຊາຍຸດທະວິທີສື່ສານ, ວິຊາທິດສະດີພື້ນຖານ ແລະ ວິຊາສ້ອມແປງຈັກຕົວຈິງ. ສ່ວນນັກຮຽນຊັ້ນຕົ້ນໂທລະເລກຊຸດທີ 28 ລະບົບ 1 ປີ ມີນັກຮຽນຈຳນວນ 80 ສະຫາຍ, ນັກຮຽນໂທລະຄົມຊຸດທີ 10 ມີນັກຮຽນຈຳນວນ 30 ສະຫາຍ, ນັກຮຽນໂທລະສັບຊຸດທີ 10 ມີຈຳນວນນັກຮຽນ 30 ສະຫາຍ ແລະ ນັກຮຽນໄຟຟ້າຊຸດທີ 10 ມີນັກຮຽນຈຳນວນ 30 ສະຫາຍ. ເຈົ້າ ທ່ານຜູ້ຊົມ, ຖືວ່າການເປີດຊຸດອົບຮົມໃນຄັ້ງນີ້ ເຫັນໄດ້ວ່າບັນດານັກຮຽນ, ພະນັກງານນັກຮົບໃນຖັນແຖວຂອງພວກເຮົາ ຖືວ່າໄດ້ຄະແນນທີ່ວ່າຄາດໝາຍ ແລະ ກະສົມແລ້ວວ່າທີ່ຈະກ້າວເຂົ້າໄປສູ່ໃນການປະຕິບັດໜ້າທີ່ວຽກງານວິຊາສະເພາະຂອງຕົນໃນກົມກອງ ແລະ ເປັນການມອບໝາຍພາລະອັນຍິ່ງໃຫຍ່ໃຫ້ແກ່ຕົນ. ສະນັ້ນ ພວກເຮົາກໍຕ້ອງນຳເອົາບົດຮຽນທີ່ຮຽນ ແລະ ຖອດຖອນໄດ້ໄປປະຕິບັດເຂົ້າສູ່ວຽກງານໃນຕົວຈິງໃຫ້ເປັນລະບົບ. ເຈົ້າ ທ່ານຜູ້ຊົມ, ໃນຂ່າວໜ້າທີ 1 ນີ້ກໍໄດ້ໝົດລົງພຽງເທົ່ານີ້. ເຮົາຈະໃຫ້ບັນດາທ່ານໄດ້ໄປພັກຊົມສິ່ງທີ່ໜ້າສົນໃຈຈາກທາງສະຖານີກັນກ່ອນ ແລະ ຈະກັບມາຕິດຕາມຂໍ້ມູນຂ່າວສານການເຄື່ອນໄຫວພາຍໃນກອງທັບ. ພ້ອມຈາກນັ້ນກໍຍັງຈະມີການເຄື່ອນໄຫວໃນສັງຄົມ, ວຽກງານເສດຖະກິດສັງຄົມ ຫຼືວ່າກິລາ ແລະ ຕ່າງປະເທດ. ເຈົ້າ. ເມື່ອພວກເຮົາຢູ່ພາຍໃຕ້ຊາຍຄາຂອງສະຖານີໂທລະພາບກອງທັບ, ບໍ່ວ່າຈະໃກ້ ຫຼື ໄກ, ສະດວກ ຫຼື ຫຍຸ້ງຍາກ, ພວກເຮົາກໍພ້ອມທີ່ຈະເດີນທາງໄປເອົາຂໍ້ມູນຂ່າວສານ ເພື່ອໃຫ້ທ່ານຜູ້ຊົມນັ້ນໄດ້ຮັບຊົມທັນເວລາ, ທັນເຫດການ. ເຮົາ ສິບໂທ ວັນນະນີ ໄຊຍະລາດ ມີຄວາມພາກພູມໃຈທີ່ໄດ້ຮັບໃຊ້ປະເທດຊາດ ແລະ ຮັບໃຊ້ປະຊາຊົນ. ພວກເຮົາຄຳນຶງເຖິງຈັນຍາບັນ ແລະ ໜ້າທີ່ຮັບຜິດຊອບສະເໝີ. ຫົວໃຈຫຼັກຂອງການເຮັດວຽກແມ່ນວ່ອງໄວ, ຊັດເຈນ, ຄົບຖ້ວນ ແລະ ຖືກຕ້ອງ. ໂທລະພາບກອງທັບກຳເນີດເຕີບໃຫຍ່, ຂະຫຍາຍໂຕ ຄຽງຄູ່ກັບການພັດທະນາຂອງກອງທັບໃນໄລຍະໃໝ່. ພວກເຮົາມີຄວາມພ້ອມທາງດ້ານບຸກຄະລາກອນ, ອຸປະກອນ ແລະ ຈິດໃຈອັນເປັນໜຶ່ງດຽວໃນການນຳສະເໜີຂ່າວສານ, ການເຄື່ອນໄຫວຂອງກອງທັບປະຊາຊົນລາວ ກໍຄືປະເທດຊາດ. ພວກເຮົາມີການວາງແຜນພັດທະນາປັບປຸງການເຮັດວຽກໃນທຸກໆອາທິດ. ເພື່ອໃຫ້ແນ່ໃຈວ່າທ່ານຜູ້ຊົມຈະໄດ້ຮັບສາລະຄວາມຮູ້ທີ່ຄົບຖ້ວນ ແລະ ຊັດເຈນ. ໂທລະພາບກອງທັບປະຊາຊົນລາວ ມຸ່ງໝັ້ນກ້າວໄກ, ໃສ່ໃຈພັດທະນາວິຊາການ, ຈັນຍາບັນສື່ມວນຊົນ, ຝຶກຝົນທ່ຽງທຳ, ນຳສະເໜີຂໍ້ມູນຂ່າວສານ, ສາລະບັນເທີງ, ວ່ອງໄວ, ທັນສະໄໝ, ບໍລິການຮັບໃຊ້ປະຊາຊົນ. ທ່ານຜູ້ຊົມ ກັບເຂົ້າມາຢູ່ໃນໄລຍະທີ 2 ຂອງຮູ້ເຫັນປະເດັນຂ່າວ, ເຮົາທັງສອງຄົນກໍຍັງຈະສືບຕໍ່ໃນການນຳສະເໜີການເຄື່ອນໄຫວພາຍໃນກອງທັບ ແລະ ກໍວຽກງານຕ່າງໆ ທີ່ຈະນຳມາສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ແລະ ໃນຂ່າວທຳອິດໃນໄລຍະທີ 2 ນີ້ ຈະພາບັນດາທ່ານໄປຕິດຕາມຮັບຊົມຂ່າວ ເປັນເສນາທິການວຽກງານບໍລິຫານຫ້ອງການໃຫ້ຄະນະພັກກອງບັນຊາການທະຫານແຂວງ. ສະຫາຍພັນເອກ ພອນເອື້ອຍ ຄຳມີພົນ ກຳມະການຄະນະພັກກອງບັນຊາການ, ຫົວໜ້າຫ້ອງການກອງບັນຊາການທະຫານແຂວງຫຼວງນ້ຳທາ ໃຫ້ຮູ້ວ່າ ການຈັດຕັ້ງປະຕິບັດວຽກງານບໍລິຫານຫ້ອງການໃນໄລຍະ 1 ປີຜ່ານມາ, ຄະນະຫ້ອງໄດ້ຖືເອົາວຽກງານດັ່ງກ່າວເປັນໜ້າທີ່ຕົ້ນຕໍ ເພື່ອພ້ອມກັນເຮັດສຳເລັດໜ້າທີ່ການເມືອງທີ່ການຈັດຕັ້ງມອບໝາຍໃຫ້ ໄປຄວບຄູ່ກັບການສຶກສາອົບຮົມການເມືອງ, ນຳພາແນວຄິດໃຫ້ພະນັກງານນັກຮົບພາຍໃນຫ້ອງເຊື່ອມຊຶມກຳແໜ້ນຕໍ່ແນວທາງນະໂຍບາຍຂອງພັກ, ປະຕິບັດກົດໝາຍຂອງລັດ, ຂໍ້ກຳນົດກົດລະບຽບຂອງກອງທັບ ແລະ ພາລະບົດບາດ, ສິດ, ໜ້າທີ່ ເປັນເສນາທິການໃຫ້ແກ່ຄະນະພັກ, ຄະນະກອງບັນຊາການ. ຖືວ່າໃນຂ່າວທີ 1 ໃນໄລຍະທີ 2 ນີ້ ເຮົາພາບັນດາທ່ານໄປຕິດຕາມຮັບຊົມຂ່າວຢູ່ທາງແຂວງຫຼວງນ້ຳທາ, ເຊິ່ງວ່າເປັນວຽກງານກ່ຽວກັບການບໍລິຫານຫ້ອງການ, ເຊິ່ງກອງບັນຊາການດັ່ງກ່າວກໍເຮັດໄດ້ດີພໍສົມຄວນ. ເຈົ້າ ທ່ານຜູ້ຊົມ, ເຮົາມາຕໍ່ກັນທີ່ ຖືເອົາວຽກງານສຶກສາອົບຮົມການເມືອງແນວຄິດເປັນສຳຄັນ ເພື່ອຮັບປະກັນສຳເລັດໜ້າທີ່ການເມືອງ. ສະຫາຍພັນໂທ ບຸນມີ ດວງມະນີຈັນ ເລຂາຄະນະພັກ ຫົວໜ້າການເມືອງກອງພັນໃຫຍ່ 643 ໄດ້ໃຫ້ຮູ້ວ່າ ຜ່ານການເຄື່ອນໄຫວຈັດຕັ້ງປະຕິບັດໜ້າທີ່ວຽກງານໃນ 1 ປີຜ່ານມາ, ກອງພັນໃຫຍ່ 643 ສາມາດເຮັດໃຫ້ຂອບເຂດກົມກອງຮັບຜິດຊອບມີຄວາມສະຫງົບປອດໄພໂດຍພື້ນຖານ. ການຫັນລົງກໍ່ສ້າງຮາກຖານຢ່າງເຂັ້ມງວດ ໄປຄຽງຄູ່ກັນນີ້ ຍັງໄດ້ເປັນເຈົ້າການສຶກສາອົບຮົມການເມືອງແນວຄິດເປັນບັນຫາສຳຄັນ, ດຳເນີນຊີວິດການເມືອງແຕ່ລະຂັ້ນ, ຈັດຕັ້ງເຜີຍແຜ່ເຊື່ອມຊຶມບັນດາມະຕິຄຳສັ່ງຕ່າງໆ ແລະ ເອກະສານຕ່າງໆ ທີ່ຂັ້ນເທິງສົ່ງໃຫ້ເປັນປົກກະຕິ ແລະ ຕໍ່ເນື່ອງ. ວຽກງານອົບຮົມຫັດແອບ, ປັບປຸງລະບຽບແບບແຜນ ແລະ ຝຶກຝົນກຳລັງແຮງກາຍ. ປະຕິບັດຕາມທິດຊີ້ນຳຂອງຂັ້ນເທິງ. ເວົ້າລວມ, ເວົ້າສະເພາະກໍຄືກົມໃຫຍ່ເສນາທິການກອງທັບວາງອອກ ໃນການອົບຮົມຫັດແອບປະຈຳປີ, ກົມກອງໄດ້ກຳນົດເອົາຫົວຂໍ້ເນື້ອໃນອົບຮົມໃຫ້ແຕ່ລະເປົ້າໝາຍກົມກອງຕາມໜ້າທີ່ການເມືອງ ແລະ ຄົ້ນຄວ້າປັບປຸງເນື້ອໃນອົບຮົມຫັດແອບ ໂດຍຖອດຖອນເອົາບົດຮຽນຈາກການເຄື່ອນໄຫວເຮັດໜ້າທີ່ຕົວຈິງ ເພື່ອອົບຮົມໃຫ້ແຕ່ລະເປົ້າໝາຍຈັດຕັ້ງກຳລັງເຂົ້າຮ່ວມຊ້ອມຮົບພິເສດລາວ-ຫວຽດນາມ ແລະ ເຂົ້າຮ່ວມຊ້ອມຮົບລາວ-ຣັດເຊຍ ຄັ້ງທີ 3 ປີ 2022 ທີ່ແຂວງຊຽງຂວາງ ສຳເລັດຕາມແຜນການ. ຈາກການເຄື່ອນໄຫວເຮັດໜ້າທີ່ຕົວຈິງ ເພື່ອອົບຮົມໃຫ້ແຕ່ລະເປົ້າໝາຍຈັດຕັ້ງກຳລັງເຂົ້າຮ່ວມຊ້ອມຮົບພິເສດລາວ-ຫວຽດນາມ ແລະ ເຂົ້າຮ່ວມຊ້ອມຮົບລາວ-ຣັດເຊຍ ຄັ້ງທີ 3 ປີ 2022 ທີ່ແຂວງຊຽງຂວາງ ສຳເລັດຕາມແຜນການ ແລະ ໄດ້ປະກອບສ່ວນເປັນເຈົ້າການເຂົ້າໃນການອົບຮົມຄັ້ງນີ້ 89 ລ້ານກວ່າກີບ. ເຈົ້າ ທ່ານຜູ້ຊົມ, ນອກຈາກວຽກງານໃນການຊ້ອມຮົບແລ້ວ, ກົມກອງດັ່ງກ່າວກໍຖືໄດ້ວ່າມີສ່ວນຮ່ວມໃນການປະກອບສ່ວນ ເຈົ້າ ເປັນວັດຖຸປັດໄຈໄດ້ເຖິງ 89 ລ້ານກວ່າກີບ. ແລະ ຕໍ່ໄປຈະໃຫ້ບັນດາທ່ານໄດ້ໄປຕິດຕາມຮັບຊົມຂ່າວ ໜ່ວຍພັກໂຮງງານເກີບທັນວາກອງທັບ ຕີລາຄາການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ. ໃນວັນທີ 26 ພຶດສະພາ 2023 ນີ້, ໜ່ວຍພັກໂຮງງານເກີບທັນວາກອງທັບ ໄດ້ສະຫຼຸບຕີລາຄາການຄັດເລືອກຈັດແບ່ງປະເພດຄຸນນະພາບຂອງສະມາຊິກພັກ ໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳສົກປີ 2022 ຫາ 2023 ແລະ ທິດທາງແຜນການປະຈຳສົກປີ 2023 ຫາ 2024. ບົດສະຫຼຸບຕີລາຄາການຄັດເລືອກຈັດແບ່ງປະເພດຄຸນນະພາບຂອງສະມາຊິກພັກ ໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳສົກປີ 2022 ຫາ 2023 ທິດທາງແຜນການປະຈຳສົກປີ 2023 ຫາ 2024 ຕາມຫ້າຫຼັກການສາມທິດນຳຂອງພັກວາງອອກ, ໂດຍຕິດພັນກັບສີ່ໜ້າທີ່ໃຫຍ່ 26 ແຜນງານຂອງຄະນະພັກກະຊວງປ້ອງກັນປະເທດວາງອອກ. ຜ່ານການສະຫຼຸບກວດກາຕີລາຄາຄັດເລືອກການຈັດແບ່ງປະເພດຄຸນນະພາບຂອງສະມາຊິກພັກ ແລະ ໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳສົກປີ 2022 ຫາ 2023 ເຫັນວ່າ ຄັດເລືອກໄດ້ສະມາຊິກພັກແຂງທັງໝົດ 69 ສະຫາຍ. ຄະແນນລວມສະເລ່ຍຂອງສະມາຊິກພັກແຕ່ລະສະຫາຍແມ່ນ 9 ຂຶ້ນໄປ. ນຳສະເໜີຄະນະພັກຂັ້ນເທິງຄົ້ນຄວ້າຮັບຮອງ ແລະ ຢັ້ງຢືນເອົາໜ່ວຍພັກໂຮງງານເກີບທັນວາກອງທັບ ເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ເປັນສະໄໝທີ 3 ຕິດຕໍ່ກັນ. ຖືໄດ້ວ່າການປະຕິບັດວຽກງານພັກນັ້ນ ໂຮງງານເກີບທັນວາກໍຖືໄດ້ວ່າປະຕິບັດໄດ້ເປັນຢ່າງດີ. ເຈົ້າ ເຊິ່ງບັນດາສະຫາຍພະນັກງານນັກຮົບຢູ່ພາຍໃນໂຮງງານເກີບທັນວານັ້ນ ກໍໄດ້ເປັນສະມາຊິກພັກແຂງຫຼາຍສະຫາຍເຊັ່ນດຽວກັນ. ພ້ອມນັ້ນກໍຍັງຈະໄດ້ເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນສາມສະໄໝຕິດຕໍ່ກັນ. ເຈົ້າ, ທ່ານຜູ້ຊົມ, ເຮົາມາຕໍ່ກັນທີ່ເຜີຍແຜ່ມະຕິກອງປະຊຸມຄົບຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ຄັ້ງທີ 2 ສະໄໝທີ 8. ວັນທີ 31 ພຶດສະພາ 2023 ນີ້, ກອງພົນທີ 1 ໄດ້ເຜີຍແຜ່ເຊື່ອມຊຶມມະຕິກອງປະຊຸມຄົບຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ຄັ້ງທີ 2 ສະໄໝທີ 8 ແລະ ເປີດຂະບວນການແຂ່ງຂັນ 3D ໄລຍະທີ 2. ເອກະສານປະກອບມີ ມະຕິກອງປະຊຸມຄົບຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ຄັ້ງທີ 2 ສະໄໝທີ 8 ແລະ ບົດໂອ້ລົມຂອງທ່ານນາງ ສີໄສ ລືເດດມູນສອນ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ ແລະ ມະຕິກອງປະຊຸມຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ. ທັງນີ້ກໍເພື່ອແນໃສ່ເຮັດໃຫ້ສະມາຊິກແມ່ຍິງຮັບຮູ້ເຊື່ອມຊຶມ, ເຂົ້າໃຈແຈ້ງ ຕໍ່ເນື້ອໃນມະຕິກອງປະຊຸມດັ່ງກ່າວ. ເຈົ້າ ທ່ານຜູ້ຊົມ, ຖືວ່າວຽກງານຂອງແມ່ຍິງກໍຖືເປັນວ່າວຽກງານໜຶ່ງທີ່ສຳຄັນ, ເພາະວ່າແມ່ຍິງກໍສາມາດເຮັດວຽກເທົ່າທຽມກັບເພດຊາຍ ແລະ ກໍມີຜົນງານຫຼາຍໆດ້ານ, ບໍ່ວ່າຈະຢູ່ໃນຖັນແຖວຂອງກອງທັບເຮົາກໍເຫັນໄດ້ຫຼາຍສະຫາຍໄດ້ມີບົດບາດທີ່ພົ້ນເດັ່ນ. ເຈົ້າ ທ່ານຜູ້ຊົມ, ຕໍ່ໄປຈະໃຫ້ບັນດາທ່ານໄປຕິດຕາມຮັບຊົມກອງປະຊຸມໃຫຍ່ຄັ້ງທີ 1 ຂອງສະຫະພັນກຳມະບານສະຖາບັນການຢາການແພດພື້ນເມືອງກອງທັບ. ກອງປະຊຸມໃຫຍ່ຄັ້ງທີ 1 ຂອງສະຫະພັນກຳມະບານສະຖາບັນການຢາການແພດພື້ນເມືອງກອງທັບ ໄດ້ຈັດຂຶ້ນໃນວັນທີ 6 ມິຖຸນາ 2023 ນີ້. ເຈົ້າ. ຕະຫຼອດໄລຍະຜ່ານມາ, ຄະນະໜ່ວຍກຳມະບານໄດ້ເອົາໃຈໃສ່ສຶກສາອົບຮົມການເມືອງ, ນຳພາແນວຄິດໃຫ້ພະນັກງານສະມາຊິກກຳມະບານໃນກຸ່ມກອງ ດ້ວຍຫຼາຍເນື້ອໃນ, ຫຼາຍວິທີຢ່າງມີຈຸດສຸມ, ຖືກກັບແຕ່ລະເປົ້າໝາຍ. ກອງປະຊຸມຍັງໄດ້ຈັດຕັ້ງມອບໃບຍ້ອງຍໍໃຫ້ສະມາຊິກກຳມະບານຜູ້ທີ່ມີຜົນງານດີເດັ່ນຈຳນວນໜຶ່ງຕື່ມອີກ, ພ້ອມທັງຜ່ານຂໍ້ຕົກລົງຂອງຫ້ອງການກຳມະບານກອງທັບວ່າດ້ວຍການບົ່ງໂຕແຕ່ງຕັ້ງຄະນະສະຫະພັນກຳມະບານສະຖາບັນການຢາການແພດພື້ນເມືອງກອງທັບ. ຖືໄດ້ວ່າເປັນອີກໜຶ່ງວຽກງານທີ່ເຮົາໄດ້ຍົກມາໃຫ້ບັນດາທ່ານໄດ້ຕິດຕາມຮັບຊົມນຳກັນ, ເຊິ່ງກໍເປັນກອງປະຊຸມໃຫຍ່ຄັ້ງທີ 1 ຂອງສະຫະພັນກຳມະບານສະຖາບັນການແພດການຢາພື້ນເມືອງກອງທັບ. ເຈົ້າ, ເຮົາມາຕໍ່ກັນທີ່ກອງພັນໃຫຍ່ 605 ເປີດກອງປະຊຸມດຳເນີນຊີວິດການເມືອງພາຍໃນພັກປະຈຳປີ 2023. ໃນວັນທີ 5 ມິຖຸນາ 2023 ນີ້, ກອງພັນໃຫຍ່ 605 ໄດ້ເປີດກອງປະຊຸມດຳເນີນຊີວິດການເມືອງ ປັບປຸງປົວແປງພັກທົ່ວອົງຄະນະພັກ ກອງພັນໃຫຍ່ 605 ໂດຍປະຕິບັດຕາມຄຳສັ່ງແນະນຳຂອງຄະນະພັກກະຊວງປ້ອງກັນປະເທດ ວ່າດ້ວຍການດຳເນີນຊີວິດການເມືອງພາຍໃນພັກທົ່ວກອງທັບ. ສະຫາຍພັນເອກ ບົວຄຳ ສາມະວົງ ເລຂາຄະນະພັກ ໄດ້ຜ່ານເນື້ອໃນການກໍ່ສ້າງພັກປອດໃສ ເຂັ້ມແຂງ ໜັກແໜ້ນ ແລະ ເນັ້ນໜັກໃຫ້ພະນັກງານສະມາຊິກພັກເອົາໃຈໃສ່ດຳເນີນກອງປະຊຸມໃຫຍ່ໃຫ້ໄດ້ຮັບຜົນສູງ ແລະ ມີຄຸນນະພາບ. ເຈົ້າ ທ່ານຜູ້ຊົມ ແລະ ເຮົາກໍຈະພາບັນດາທ່ານໄປຕໍ່ທີ່ຂ່າວກອງພັນ 21 ທະຫານແຂວງອັດຕະປື ສ່ອງແສງວຽກງານຮອບດ້ານ. ໃນວັນທີ 2 ມິຖຸນາ 2023 ກອງພັນ 21 ກອງບັນຊາການທະຫານແຂວງອັດຕະປື ໄດ້ເປັນເຈົ້າພາບຈັດກອງປະຊຸມສ່ອງແສງວຽກງານຮອບດ້ານປະຈຳໄຕມາດ 2 ແລະ ທິດທາງແຜນການປະຈຳໄຕມາດ 3 ປີ 2023 ໂດຍການເປັນປະທານຂອງສະຫາຍພັນເອກ ຄຳມະນີ ແກ້ວສາທິດ ຫົວໜ້າຫ້ອງການເມືອງກອງບັນຊາການທະຫານແຂວງອັດຕະປື, ມີສະຫາຍພັນຕີ ຮັນແລນ ແສນສຸລິຍະ ຫົວໜ້າການເມືອງກອງພັນ 21, ຄະນະພັກ, ຄະນະບັນຊາຫ້າຫ້ອງກອງບັນຊາການ, ຫ້າກອງບັນຊາການທະຫານເມືອງ, ໂຮງຮຽນ, ໂຮງໝໍ, ກອງຮ້ອຍເອກະລາດ ແລະ ພະນັກງານວິຊາການເຂົ້າຮ່ວມ. ການຈັດຕັ້ງປະຕິບັດວຽກງານຮອບດ້ານໃນການປັບປຸງກໍ່ສ້າງກົມກອງປະຈຳໄຕມາດ 2 ແລະ ທິດທາງແຜນການປະຈຳໄຕມາດ 3 ປີ 2023 ຂອງຄະນະພັກກອງພັນ 21 ໄດ້ຍົກໃຫ້ເຫັນສະພາບຈຸດພິເສດທີ່ຕັ້ງພາລະບົດບາດໜ້າທີ່ຂອງກອງພັນ 21 ແລະ ສັງລວມສະພາບພົ້ນເດັ່ນໃນການສ້າງຂະບວນການຕ່າງໆ, ຕີລາຄາຜົນໄດ້ຮັບການເຄື່ອນໄຫວເຮັດໜ້າທີ່ການເມືອງ, ການປັບປຸງກໍ່ສ້າງກົມກອງປະຈຳໄຕມາດ 2 ປີ 2023 ພ້ອມທັງທິດທາງແຜນການວຽກງານໄຕມາດ 3 ປີ 2023 ທີ່ຈະໄດ້ສືບຕໍ່ປັບປຸງແກ້ໄຂໃນຕໍ່ໜ້າໃຫ້ປາກົດຜົນເປັນຈິງ. ເຈົ້າ ທ່ານຜູ້ຊົມ, ເຮົາມາຕໍ່ກັນທີ່ບັນດາໜ່ວຍພັກຄະນະພັກຮາກຖານ ພະແນກພະລາທິການກອງພັນໃຫຍ່ 643 ດຳເນີນກອງປະຊຸມໃຫຍ່ຄັ້ງທີ 2. ໃນລະຫວ່າງວັນທີ 29 ຫາ 31 ພຶດສະພາ 2023 ບັນດາໜ່ວຍພັກຄະນະພັກຮາກຖານ ພະແນກພະລາທິການກອງພັນໃຫຍ່ 643 ຄື ໜ່ວຍພັກທີ 1, 2 ແລະ 3 ຄະນະພັກຮາກຖານ ແລະ ພະແນກພະລາທິການ ໄດ້ດຳເນີນກອງປະຊຸມໃຫຍ່ສະມາຊິກພັກຄັ້ງທີ 2. ໃນວາລະດຳເນີນກອງປະຊຸມ, ແຕ່ລະໜ່ວຍພັກໄດ້ມີການຜ່ານບົດລາຍງານການເມືອງທັງສອງພາກ. ໄລຍະຊຸມປີຜ່ານມາ, ແຕ່ລະໜ່ວຍພັກໄດ້ຖືເອົາວຽກງານສຶກສາອົບຮົມການເມືອງນຳພາແນວຄິດເປັນກົກ, ໂດຍຕິດພັນກັບສີ່ໜ້າທີ່ໃຫຍ່ 26 ແຜນງານຂອງຄະນະພັກກະຊວງປ້ອງກັນປະເທດວາງອອກ, ເພື່ອນຳພາສະມາຊິກພັກ, ພະນັກງານນັກຮົບ ເຮັດສຳເລັດໜ້າທີ່ການເມືອງຂອງຕົນໃຫ້ສຳເລັດຕາມແຜນການ. ທ່ານຜູ້ຊົມ ແລະ ໄປຕໍ່ກັນທີ່ຂ່າວ ສູນຝຶກກອງພົນທີ 5 ປະກາດການແຕ່ງຕັ້ງພະນັກງານຮັບໜ້າທີ່ໃໝ່. ໃນວັນທີ 2 ມິຖຸນາ 2023 ສູນຝຶກກອງພົນທີ 5 ໄດ້ປະກາດການແຕ່ງຕັ້ງພະນັກງານຮັບໜ້າທີ່ໃໝ່ ໂດຍການເປັນປະທານຂອງສະຫາຍພັນເອກ ຄຳກົດ ອິນສີນາ ຫົວໜ້າຫ້ອງການເມືອງກອງພົນທີ 5. ອີງຕາມກົດໝາຍນາຍທະຫານກອງທັບປະຊາຊົນລາວ ວ່າດ້ວຍການແຕ່ງຕັ້ງຍົກຍ້າຍນາຍທະຫານ ແລະ ອີງຕາມທິດສະດີ ຂໍອະໄພ ແລະ ອີງຕາມທິດທາງປັບປຸງບູລະນະກົງຈັກການຈັດຕັ້ງການນຳພາບັນຊາໃນກຳລັງປະກອບອາວຸດໃຫ້ມີຄວາມເຂັ້ມແຂງໜັກແໜ້ນຮອບດ້ານ. ກອງພົນທີ 5 ຕົກລົງແຕ່ງຕັ້ງສະຫາຍພັນໂທ ຄຳໄລ ມູນລະປະສິດ ເປັນຮອງຫົວໜ້າພະແນກການເມືອງສູນຝຶກ ແລະ ສະຫາຍຮ້ອຍໂທ ຄາວີ ດີສັນ ເປັນຮອງຫົວໜ້າການເມືອງກອງຮ້ອຍນັກຮຽນ. ຖືໄດ້ວ່າເປັນອີກໜຶ່ງວຽກງານທີ່ມີການແຕ່ງຕັ້ງສັບຊ້ອນໜ້າທີ່ໃໝ່ຢູ່ທີ່ສູນຝຶກກອງພົນທີ 5 ທີ່ເຮົາທັງສອງໄດ້ນຳໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ເຈົ້າ, ທ່ານຜູ້ຊົມ ແລະ ການປັບປຸງກົງຈັກການຈັດຕັ້ງ ຖືວ່າເປັນບັນຫາສຳຄັນທີ່ນອນຢູ່ໃນກົມກອງເນາະ ເພື່ອເປັນການປັບປຸງບຸກຄະລາກອນໃຫ້ເຂົ້າກັບໜ້າທີ່ວຽກງານວິຊາສະເພາະຂອງຕົນເນາະ ເຈົ້າ ເພື່ອເຮັດໃຫ້ໄດ້ຮັບໝາກຜົນໃນການປະຕິບັດໜ້າທີ່ວຽກງານ. ແລະ ຕໍ່ໄປເຮົາມາຕໍ່ກັນທີ່ຄະນະບໍລິຫານງານຊາວໜຸ່ມກອງພັນໃຫຍ່ 410 ທະຫານແຂວງໄຊຍະບູລີ ດຳເນີນກອງປະຊຸມໃຫຍ່ຄັ້ງທີ 9. ໃນວັນທີ 1 ມິຖຸນາ 2023 ຄະນະບໍລິຫານງານຊາວໜຸ່ມກອງພັນ 410 ກອງບັນຊາການທະຫານໄຊຍະບູລີ ຂໍອະໄພ ກອງບັນຊາການທະຫານແຂວງໄຊຍະບູລີ ໄດ້ດຳເນີນກອງປະຊຸມໃຫຍ່ຄັ້ງທີ 9. 5 ປີຜ່ານມາ, ຄະນະບໍລິຫານງານຊາວໜຸ່ມໄດ້ຖືເອົາວຽກງານສຶກສາອົບຮົມການເມືອງນຳພາແນວຄິດເປັນກົກ, ເຮັດໃຫ້ສະມາຊິກມີແນວຄິດອຸ່ນອຽງທຸ່ນທ່ຽງ, ມີຄວາມຮັບຮູ້ເຂົ້າໃຈຕໍ່ແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ ແລະ ຂໍ້ກຳນົດກົດລະບຽບຂອງກອງທັບ, ກໍຄືຂໍ້ກຳນົດກົດລະບຽບຂອງຊາວໜຸ່ມປະຊາຊົນປະຕິວັດລາວວາງອອກ. ເຈົ້າ, ທ່ານຜູ້ຊົມ, ຂ່າວທີ່ນຳສະເໜີໃນໄລຍະທີ 2 ນີ້ ຂໍຢຸດໄວ້ພຽງເທົ່ານີ້ກ່ອນໆ ໃຫ້ບັນດາທ່ານໄດ້ໄປຕິດຕາມຮັບຊົມສິ່ງທີ່ໜ້າສົນໃຈ ເຈົ້າ ຈາກທາງສະຖານີ. ຫຼັງຈາກນັ້ນກໍຈະມາຕິດຕາມຮັບຊົມຂ່າວການເຄື່ອນໄຫວພາຍໃນກອງທັບ, ພ້ອມນັ້ນຍັງຈະມີຂ່າວຕ່າງປະເທດ ແລະ ຂ່າວກິລາ. ເຈົ້າ. ເມື່ອພວກເຮົາຢູ່ພາຍໃຕ້ຊາຍຄາຂອງສະຖານີໂທລະພາບກອງທັບ, ບໍ່ວ່າຈະໃກ້ ຫຼື ໄກ, ສະດວກ ຫຼື ຫຍຸ້ງຍາກ, ພວກເຮົາກໍພ້ອມທີ່ຈະເດີນທາງໄປເອົາຂໍ້ມູນຂ່າວສານ ເພື່ອໃຫ້ທ່ານຜູ້ຊົມນັ້ນໄດ້ຮັບຊົມທັນເວລາ, ທັນເຫດການ. ເຮົາ ສິບໂທ ວັນນະນີ ໄຊຍະລາດ ມີຄວາມພາກພູມໃຈທີ່ໄດ້ຮັບໃຊ້ປະເທດຊາດ ແລະ ຮັບໃຊ້ປະຊາຊົນ. ພວກເຮົາຄຳນຶງເຖິງຈັນຍາບັນ ແລະ ໜ້າທີ່ຮັບຜິດຊອບສະເໝີ. ຫົວໃຈຫຼັກຂອງການເຮັດວຽກແມ່ນວ່ອງໄວ, ຊັດເຈນ, ຄົບຖ້ວນ ແລະ ຖືກຕ້ອງ. ໂທລະພາບກອງທັບກຳເນີດເຕີບໃຫຍ່, ຂະຫຍາຍໂຕ ຄຽງຄູ່ກັບການພັດທະນາຂອງກອງທັບໃນໄລຍະໃໝ່. ພວກເຮົາມີຄວາມພ້ອມທາງດ້ານບຸກຄະລາກອນ, ອຸປະກອນ ແລະ ຈິດໃຈອັນເປັນໜຶ່ງດຽວໃນການນຳສະເໜີຂ່າວສານ. ການເຄື່ອນໄຫວຂອງກອງທັບປະຊາຊົນລາວ ກໍຄືປະເທດຊາດ. ພວກເຮົາມີການວາງແຜນພັດທະນາປັບປຸງການເຮັດວຽກໃນທຸກໆອາທິດ. ເພື່ອໃຫ້ແນ່ໃຈວ່າທ່ານຜູ້ຊົມຈະໄດ້ຮັບສາລະຄວາມຮູ້ທີ່ຄົບຖ້ວນ ແລະ ຊັດເຈນ. ໂທລະພາບກອງທັບປະຊາຊົນລາວ ມຸ່ງໝັ້ນກ້າວໄກ, ໃສ່ໃຈພັດທະນາວິຊາການ, ຈັນຍາບັນສື່ມວນຊົນ, ຝຶກຝົນທ່ຽງທຳ, ນຳສະເໜີຂໍ້ມູນຂ່າວສານ, ສາລະບັນເທີງ, ວ່ອງໄວ, ທັນສະໄໝ, ບໍລິການຮັບໃຊ້ປະຊາຊົນ. ທ່ານຜູ້ຊົມ ກັບເຂົ້າມາຢູ່ໃນໄລຍະທີ 3 ນີ້ ຈະໃຫ້ບັນດາທ່ານໄດ້ມາຕິດຕາມຮັບຊົມຂ່າວເສດຖະກິດສັງຄົມ, ເຈົ້າ ຂ່າວກິລາ ແລະ ກໍຂ່າວຕ່າງປະເທດ. ເຊິ່ງວ່າໃນຂ່າວທຳອິດທີ່ຈະນຳສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມນັ້ນ ຢູ່ໃນຄໍລັມຂອງທຳມະຊາດ ແລະ ສິ່ງແວດລ້ອມ ໃນຫົວຂໍ້ ສິ່ງທ້າທາຍຕໍ່ການຕັ້ງເປົ້າໝາຍເຮັດໃຫ້ເນື້ອທີ່ປົກຫຸ້ມສີຂຽວກວມ 70 ສ່ວນຮ້ອຍຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນໄລຍະຜ່ານມາ, ລັດຖະບານກໍຄືກະຊວງກະສິກຳ ແລະ ປ່າໄມ້ ໄດ້ສຸມໃສ່ໃນການຈັດຕັ້ງປະຕິບັດແຜນງານການປົກປັກຮັກສາ ແລະ ການຟື້ນຟູປ່າໄມ້, ໂດຍເລັງໃສ່ການປ້ອງກັນການທຳລາຍປ່າ, ຂໍອະໄພ, ການທຳລາຍປ່າໄມ້ໃນເຂດຫວງຫ້າມ, ໂດຍສະເພາະການບຸກລຸກເຂດປ່າສະຫງວນແຫ່ງຊາດ ແລະ ອື່ນໆ, ແນໃສ່ເພື່ອເຮັດໃຫ້ສາທາລະນະລັດປະຊາທິປະໄຕປະຊາຊົນລາວ ມີເນື້ອທີ່ປົກຄຸມສີຂຽວກວມ70% ໃນຂອບເຂດທົ່ວປະເທດ, ເຊິ່ງມາຮອດປັດຈຸບັນ ສາທາລະນະລັດປະຊາທິປະໄຕປະຊາຊົນລາວ ສາມາດກຳນົດເນື້ອທີ່ເປັນເຂດປ່າສະຫງວນແຫ່ງຊາດໄດ້ເກືອບ 5 ລ້ານເຮັກຕາ. ຖືໄດ້ວ່າການຄຸ້ມຄອງປ່າໄມ້ໃນໄລຍະທີ່ຜ່ານມາ, ດັ່ງທີ່ເຮົາໄດ້ອ່ານໃນຂ່າວນີ້ ກໍຖືໄດ້ວ່າມີຄວາມພະຍາຍາມທີ່ຈະເຮັດໃຫ້ປ່າໄມ້ນັ້ນປາສຈາກຜູ້ທີ່ວ່າເຂົ້າໄປບຸກລຸກ ແລະ ກໍທຳລາຍ ແລະ ເຮັດໃຫ້ປະເທດເຮົາມີເນື້ອທີ່ສີຂຽວໃນການປົກຄຸມດ້ວຍປ່າໄມ້ຈົນເຖິງ70%. ເຈົ້າ, ທ່ານຜູ້ຊົມ, ເຮົາມາຕໍ່ກັນທີ່ຂ່າວສອງໃນໄລຍະສາມນີ້ເນາະ. ການໂຄສະນາຜົນຮ້າຍຈາກການຄ້າມະນຸດຢູ່ລຽບຕາມຊາຍແດນລາວ-ຫວຽດນາມ. ເມື່ອບໍ່ດົນມານີ້, ຄະນະນຳການຕ້ານການຄ້າມະນຸດແຂວງຫົວພັນ ໄດ້ເຄື່ອນໄຫວໂຄສະນາຜົນຮ້າຍຂອງການຕົກເປັນເຫຍື່ອຂອງການຄ້າມະນຸດ ຢູ່ບ້ານຄຳນາງ ເມືອງວຽງໄຊ ແຂວງຫົວພັນ, ໂດຍມີທ່ານ ໄມຈັນ ສົມທະວີ ຄະນະກຳມະການພັກເມືອງ, ເລຂາພັກກຸ່ມບ້ານນ້ຳງຳ ພ້ອມດ້ວຍອຳນາດການປົກຄອງເມືອງຟອງງາ, ເຈົ້າ, ຂໍອະໄພ, ພ້ອມດ້ວຍອຳນາດການປົກຄອງບ້ານຟອງງາ, ບ້ານນາເຮືອ, ບ້ານນາໝັ້ນ, ບ້ານນາຮາມ ແລະ ບ້ານຫີນດຳ, ທະຫານຊາຍແດນ ແລະ ປະຊາຊົນບ້ານນ້ຳງາ ເຂົ້າຮ່ວມຮັບຟັງການໂຄສະນາຜົນຮ້າຍການຄ້າມະນຸດໃນຄັ້ງນີ້ ເພື່ອເປັນການສະກັດກັ້ນ ແລະ ຕ້ານການຄ້າມະນຸດຢູ່ບັນດາຂອບເຂດບ້ານທີ່ມີຊາຍແດນຕິດຈອດກັບສາທາລະນະລັດສັງຄົມນິຍົມຫວຽດນາມ, ບໍ່ໃຫ້ຫຼົງເຊື່ອຈາກກຸ່ມຄົນບໍ່ດີທີ່ຫວັງເອົາຜົນປະໂຫຍດມາຕົວະຍົວະຫຼອກລວງເອົາປະຊາຊົນ, ໂດຍສະເພາະແມ່ນເອື້ອຍນ້ອງແມ່ຍິງ ແລະ ຊາວໜຸ່ມໃນກຸ່ມບ້ານດັ່ງກ່າວ ທີ່ມີການແອບແຝງດ້ວຍຫຼາຍຮູບຫຼາຍແບບ ເຊັ່ນ ການແຕ່ງດອງແບບແອບແຝງ, ໝັ້ນໝາຍແອບແຝງ, ການໃຫ້ຖືພາ, ຂໍທານ ແລະ ການຖ່າຍຮູບພາບສະແດງເຜີຍແຜ່ສິ່ງລາມົກ ແລະ ດ້ວຍຮູບການອື່ນໆ. ເຈົ້າ, ຖືວ່າເຫດການນີ້ເນາະ ຢູ່ລຽບຕາມບໍລິເວນຊາຍແດນກໍເຫັນໄດ້ວ່າມີຫຼາຍໆປະເທດກໍມີພົບບັນຫານີ້ເຊັ່ນດຽວກັນ, ແຕ່ເຖິງຢ່າງໃດກໍຕາມ ພາກລັດຖະບານເຮົາກໍເຫັນໄດ້ຄວາມໝາຍຄວາມສຳຄັນ ແລະ ໄດ້ພ້ອມກັນຮ່ວມມືແກ້ໄຂລະຫວ່າງປະເທດ. ເຈົ້າ, ທ່ານຜູ້ຊົມ, ຕໍ່ໄປເຮົາຈະໃຫ້ບັນດາທ່ານໄດ້ມາຕິດຕາມໃນຄໍລັມເພື່ອສຸຂະພາບ, ເຊິ່ງໃນຫົວຂໍ້ ຮອດລະດູຝົນຕ້ອງລະວັງພະຍາດໄຂ້ເລືອດອອກ. ເມື່ອກ້າວເຂົ້າສູ່ລະດູຝົນ, ພະຍາດຕ່າງໆມັກຈະເກີດຂຶ້ນຫຼາຍ, ໂດຍສະເພາະແມ່ນພະຍາດໄຂ້ເລືອດອອກ ຫຼື ໄຂ້ຍຸງລາຍ, ເຊິ່ງຈະພົບຫຼາຍໃນລະດູນີ້ ແລະ ມີຜູ້ຕິດເຊື້ອເພີ່ມຂຶ້ນທຸກໆປີ. ບາງປີມີຄົນຕິດເຊື້ອຫຼາຍຢູ່ຕາມໂຮງໝໍ ຈົນບໍ່ມີບ່ອນໃຫ້ຄົນເຈັບນອນ. ເຖິງຢ່າງໃດກໍຕາມ, ຄົນສ່ວນຫຼາຍກໍຍັງຖືເບົາໃນການປະຕິບັດມາດຕະການປ້ອງກັນຢູ່. ພະຍາດໄຂ້ເລືອດອອກມັກຕິດຕໍ່ຈາກຄົນໄປສູ່ຄົນ, ເຊິ່ງມີຍຸງເປັນພາຫະນະ, ໂດຍຍຸງຈະດູດເລືອດຂອງຜູ້ທີ່ມີເຊື້ອ, ຈາກນັ້ນເຊື້ອຈະເຂົ້າໄປຟັກໂຕຢູ່ໃນຍຸງ ແລະ ເພີ່ມຈຳນວນເຊື້ອຂຶ້ນໃນໂຕຍຸງປະມານ 1 ຫາ 2 ເດືອນ, ສາມາດຖ່າຍທອດເຊື້ອໄປສູ່ຄົນທີ່ຖືກຍຸງກັດໄດ້. ເມື່ອຄົນຖືກຍຸງທີ່ມີເຊື້ອກັດ, ເຊື້ອພະຍາດຈະຢູ່ໃນຮ່າງກາຍຄົນປະມານ 5 ຫາ 8 ວັນ, ຂໍອະໄພ, ຫຼັງຈາກນັ້ນຈະເລີ່ມມີອາການໄຂ້ສູງ 2 ຫາ 7 ມື້. ພະຍາດນີ້ສາມາດເກີດຂຶ້ນໄດ້ທັງເດັກນ້ອຍ ແລະ ຜູ້ໃຫຍ່. ຖືໄດ້ວ່າເຮົາທີ່ຢູ່ໃນເຮືອນຊານບ້ານຊ່ອງຕ່າງໆ ສາມາດປ້ອງກັນພະຍາດນີ້ໄດ້ ໂດຍການທີ່ທຳຄວາມສະອາດອ້ອມແອ້ມບໍລິເວນ ເຈົ້າ ເຮືອນຊານຂອງທ່ານ. ເຈົ້າ. ສິ່ງທີ່ສຳຄັນກໍຄື ພາຊະນະທີ່ເປັນກະໂປະກະປ໋ອງກໍຄວນທີ່ຈະທຳລາຍຖິ້ມ ເພື່ອບໍ່ໃຫ້ເປັນບ່ອນເພາະພັນຂອງຍຸງລາຍ. ເຈົ້າ, ທ່ານຜູ້ຊົມ, ແລະ ຕໍ່ໄປ ການນຳສະເໜີໜ້າໜັງສືພິມຂອງພວກເຮົາຈະໃຫ້ບັນດາທ່ານໄດ້ໄປຮັບຊົມຂ່າວຕ່າງປະເທດ, ເຊິ່ງຈະເປັນຂ່າວທຳອິດໃນໜ້າໜັງສືພິມກອງທັບ. ຫວຽດນາມ, ສະຫະລັດອາຣັບເອມິເຣດ ເລັ່ງຊຸກຍູ້ດ້ານເສດຖະກິດການຄ້າ. ສຳນັກຂ່າວຫວຽດນາມນິວ ລາຍງານວັນທີ 7 ມິຖຸນານີ້ວ່າ ຢູ່ນະຄອນຫຼວງຮ່າໂນ້ຍ, ຫວຽດນາມ ແລະ ສະຫະລັດອາຣັບເອມິເຣດ ໄດ້ຈັດກອງປະຊຸມປຶກສາຫາລືກ່ຽວກັບທິດທາງການຊຸກຍູ້ການພົວພັນດ້ານເສດຖະກິດການຄ້າລະຫວ່າງສອງປະເທດ ໃນວັນທີ 5 ມິຖຸນາຜ່ານມາ. ຫວຽດນາມນຳໂດຍທ່ານ ຫວຽນ ຮົງຫຽນ ລັດຖະມົນຕີກະຊວງອຸດສາຫະກຳການຄ້າ ແລະ ສະຫະລັດອາຣັບເອມິເຣດ ນຳໂດຍທ່ານ ທານິນ ບິນ ອາເມັດ ອໍ ລັດຖະມົນຕີຜູ້ຮັບຜິດຊອບການຄ້າຕ່າງປະເທດ ກະຊວງເສດຖະກິດບັນດາປະເທດ ມີວິຊາການທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມ. ເຈົ້າ ທ່ານຜູ້ຊົມ ແລະ ກໍໄປຕໍ່ທີ່ຂ່າວຕ່າງປະເທດໃນຂ່າວຕໍ່ໄປນີ້. ສາທາລະນະລັດປະຊາຊົນຈີນເປີດເຜີຍການລົງທຶນດ້ານການຂົນສົ່ງເຕີບໂຕເຖິງ 13.4%. ອີງຕາມສຳນັກຂ່າວຊິນຫົວລາຍງານໃນວັນທີ 6 ມິຖຸນານີ້, ໂດຍກະຊວງຄົມມະນາຄົມຂອງຈີນລາຍງານວ່າ ການລົງທຶນໃນຊັບສິນຖາວອນດ້ານການຂົນສົ່ງຂອງປະເທດນີ້ ມີການຈະເລີນເຕີບໂຕຂຶ້ນຢ່າງເຂັ້ມແຂງ ໃນໄລຍະເດືອນມັງກອນຫາເດືອນເມສາທີ່ຜ່ານມາ, ໂດຍຍອດການລົງທຶນດ້ານການຂົນສົ່ງລວມມີ 1,000 ຕື້ຢວນ ສະກຸນເງິນຂອງ ສປ ຈີນ ເພີ່ມຂຶ້ນ 13.4% ເມື່ອທຽບໃສ່ໄລຍະດຽວກັນຂອງປີກາຍນີ້. ດ້ານການລົງທຶນພັດທະນາທາງນ້ຳລວມມີ 5.6 ໝື່ນລ້ານຢວນ ເພີ່ມຂຶ້ນ 29.8%, ສ່ວນການກໍ່ສ້າງຖະໜົນລວມມີປະມານ 7.86 ແສນລ້ານຢວນ ເພີ່ມຂຶ້ນ 14.5% ເມື່ອທຽບປີຕໍ່ປີ. ຂະນະທີ່ການລົງທຶນດ້ານການຂົນສົ່ງໄລຍະເດືອນເມສາຂະຫຍາຍຕົວ 13.6% ເມື່ອທຽບປີຕໍ່ປີ ຢູ່ທີ່ 3.15 ແສນລ້ານຢວນ. ເຈົ້າ ທ່ານຜູ້ຊົມ, ເຮົາມາຕໍ່ກັນທີ່ຂ່າວກິລາຈາກໜ້າໜັງສືພິມກອງທັບ. U20 ສາທາລະນະລັດເກົາຫຼີຊະນະນີເຊຣິເຂົ້າຮອບສີ່ທີມສຸດທ້າຍ U20 ປີ ຊິງແຊ້ມໂລກ 2023. ການແຂ່ງຂັນເຕະບານຮຸ່ນອາຍຸບໍ່ເກີນ 20 ປີ ຫຼື U20 ຊິງແຊ້ມໂລກ 2023 ທີ່ປະເທດອາກຊັງຕິນ ຮອບແປດທີມສຸດທ້າຍ, ສາທາລະນະລັດເກົາຫຼີ ຮອງແຊ້ມຄັ້ງທີ່ຜ່ານມາ ຜົນງານດີຕໍ່ເນື່ອງ ເອົາຊະນະນີເຊຣິໃນການຕໍ່ເວລາພິເສດ 1 ຕໍ່ 0 ປະຕູ ເຂົ້າຮອບສີ່ທີມສຸດທ້າຍໄປພົບກັບອີຕາລີ ທີ່ເອົາຊະນະໂຄລອມເບຍ 3 ຕໍ່ 1 ປະຕູ. ເຈົ້າ ທ່ານຜູ້ຊົມ, ນັ້ນກໍແມ່ນການເຄື່ອນໄຫວກິລາໃນຕ່າງປະເທດທີ່ໄດ້ນຳໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ເຈົ້າ. ເຊິ່ງວ່າໃນເອເຊຍຂອງພວກເຮົາກໍຄືທັງ ສ ເກົາຫຼີ ເພິ່ນກໍໄດ້ມີຜົນງານທີ່ພົ້ນເດັ່ນເຂົ້າໄປເຖິງຮອບສີ່ທີມສຸດທ້າຍໃນການແຂ່ງຂັນບານເຕະຊິງແຊ້ມໂລກໃນຮຸ່ນບໍ່ເກີນ 20 ປີ. ທ່ານຜູ້ຊົມ, ຕໍ່ໄປຈະໃຫ້ບັນດາທ່ານໄດ້ໄປຕິດຕາມຮັບຊົມຂ່າວ ອາລຄາລາດ ແລະ ໂນວັກ ເຂົ້າຮອບແປດຄົນສຸດທ້າຍ French Open 2023. ການແຂ່ງຂັນເທນນິສແກຣນສະແລມທີສອງຂອງປີ French Open 2023 ທີ່ສັງວຽນໂຣລອງກາລອສ ນະຄອນຫຼວງປາຣີ ປະເທດຝຣັ່ງ ໃນລະຫວ່າງວັນທີ 28 ພຶດສະພາ ຫາ 11 ມິຖຸນານີ້. ຜົນການແຂ່ງຂັນປະເພດຊາຍດ່ຽວຮອບສີ່ທີມ ຫຼື ຮອບ 16 ຄົນສຸດທ້າຍ, ຄາລອສ ອາລຄາລາສ ດາວເດັ່ນຈາກແອັດສະປາຍ ມືໜຶ່ງຂອງໂລກ, ຟອມຍັງເດັ່ນຕໍ່ເນື່ອງ, ເອົາຊະນະ ໂລລັນໂຊ ມູເຊັດຕິ ມື 17 ຂອງລາຍການຈາກອີຕາລີ 3 ຕໍ່ 0 ເຊັດ, 6 ຕໍ່ 3, 6 ຕໍ່ 2 ແລະ 6 ຕໍ່ 2. ຮອບແປດທີມໄປພົບກັບ ສະເຕຟານອສ ຊິດຊີປັສ ມືຫ້າຈາກເກຣັກ ທີ່ເອົາຊະນະ ເຊບາສຕຽນ ອອບເນີ ຈາກອົດຕຣິດ ທີ່ມາຈາກຮອບຄັດເລືອກ 3 ຕໍ່ 0 ເຊັດ. ຖືໄດ້ວ່າຂ່າວກິລາທີ່ມີການເຄື່ອນໄຫວຢູ່ໃນຕ່າງປະເທດ ກໍໄດ້ນຳເອົາທັງຂ່າວສານບານເຕະ ແລະ ກໍເທນນິສມານຳສະເໜີຕໍ່ກັບບັນດາທ່ານ. ເຈົ້າ. ທ່ານຜູ້ຊົມ, ຮອດນີ້ເວລາຂອງຮູ້ເຫັນປະເດັນຂ່າວກໍໄດ້ໝົດລົງພຽງເທົ່ານີ້. ແຕ່ບັນດາທ່ານຍັງສາມາດຕິດຕາມຮັບຊົມຂໍ້ມູນຂ່າວສານຍ້ອນຫຼັງໄດ້ທີ່ Facebook LATV. ສຳລັບນີ້ພວກເຮົາທັງສອງ ແລະ ທີມງານລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.